ຂ່າວຈາກທາງທ້ອງຖິ່ນ, ໂດຍເລີ່ມທີ່ຂ່າວທາງພະແນກເຕັກໂນໂລຊີ ແລະ ການສື່ສານຂອງທາງແຂວງຜົ້ງສາລີ ໄດ້ມີການເຊື່ອມຊຶມມະຕິກອງປະຊຸມໃຫຍ່ຂອງທາງອົງຄະນະພັກຂອງແຂວງຜົ້ງສາລີ ສະໄໝທີ 12. ພະແນກເຕັກໂນໂລຊີ ແລະ ການສື່ສານແຂວງ ໄດ້ຈັດກອງປະຊຸມເຜີຍແຜ່ເຊື່ອມຊຶມມະຕິກອງປະຊຸມໃຫຍ່ຂອງອົງຄະນະພັກແຂວງສະໄໝທີ 12 ແລະ ການພົບປະໂອ້ລົມຂອງສະຫາຍ ພອນໄຊ ອ່ອນສາ ກຳມະການປະຈຳພັກແຂວງ, ຮອງປະທານຄະນະກຳມະການປົກຄອງແຂວງ, ຜູ້ຊີ້ນຳວຽກງານເສດຖະກິດຂັ້ນແຂວງ. ເຂົ້າຮ່ວມມີສະຫາຍ ບຸນທອງ ບຸດດີ ຮອງເລຂາຄະນະພັກຮາກຖານ, ຮອງຫົວໜ້າພະແນກເຕັກໂນໂລຊີ ແລະ ການສື່ສານແຂວງ, ມີບັນດາສະຫາຍຄະນະພັກຮາກຖານ, ຄະນະໜ່ວຍພັກຂຶ້ນກັບ, ມີສະມາຊິກພັກ ແລະ ພະນັກງານພາຍໃນພະແນກດັ່ງກ່າວ ແລະ ບໍລິສັດໂທລະຄົມສາຂາແຂວງເຂົ້າຮ່ວມ. ໃນກອງປະຊຸມ, ສະຫາຍ ບຸນທອງ ບຸດດີ ຮອງເລຂາຄະນະພັກຮາກຖານ, ຮອງຫົວໜ້າພະແນກເຕັກໂນໂລຊີ ແລະ ການສື່ສານແຂວງ ໄດ້ຂຶ້ນລາຍງານສະພາບການຈັດຕັ້ງປະຕິບັດວຽກງານພະແນກເຕັກໂນໂລຊີ ແລະ ການສື່ສານແຂວງ ໃນປີ 2025 ແລະ ທິດທາງແຜນການປີ 2026 ເຊິ່ງຄະນະພັກຮາກຖານພະແນກເຕັກໂນໂລຊີ ແລະ ການສື່ສານແຂວງ ມີສີ່ໜ່ວຍພັກຂຶ້ນກັບ, ໂດຍຄະນະພັກ, ຄະນະພະແນກໄດ້ເອົາໃຈໃສ່ເຄື່ອນໄຫວນຳພາຊີ້ນຳ ດ້ວຍການແບ່ງຄວາມຮັບຜິດຊອບພາຍໃນຄະນະພັກ, ຄະນະພະແນກ, ພະນັກງານລັດຖະກອນເຄື່ອນໄຫວຢ່າງມີປະສິດທິພາບ, ໄດ້ເອົາໃຈໃສ່ວຽກງານການເມືອງແນວຄິດ, ໂດຍສົ່ງເສີມການບໍລິຫານວຽກງານລັດດ້ວຍລະບົບດິຈິຕອນ. ປັດຈຸບັນມີອັດຕາການເຂົ້າເຖິງສັນຍານໂທລະສັບ 482 ບ້ານ, ເທົ່າກັບ 95.8% ຂອງຈຳນວນບ້ານທັງໝົດ. ເຂົ້າເຖິງສັນຍານອິນເຕີເນັດ 3G 4G 318 ບ້ານ, ເທົ່າກັບ 63.2%. ຈາກນັ້ນ, ສະຫາຍ ພອນໄຊ ອ່ອນສາ ກຳມະການປະຈຳພັກແຂວງ, ຮອງປະທານຄະນະກຳມະການປົກຄອງແຂວງ, ຜູ້ຊີ້ນຳວຽກງານເສດຖະກິດຂັ້ນແຂວງ ໄດ້ເຜີຍແຜ່ ແລະ ຜັນຂະຫຍາຍມະຕິກອງປະຊຸມໃຫຍ່ຂອງອົງຄະນະພັກແຂວງຜົ້ງສາລີຄັ້ງທີ 12 ເຊິ່ງກອງປະຊຸມໄດ້ເປັນເອກະສັນຮັບຮອງເອົາລາຍງານການເມືອງແຜນພັດທະນາເສດຖະກິດສັງຄົມ 5 ປີ ຄັ້ງທີ 9 2011 ຫາ 2025. ພ້ອມກັນນີ້ໄດ້ເປັນເອກະພາບກຳນົດໜ້າທີ່ທິດທາງລວມ ແລະ ຄາດໝາຍສູ້ຊົນໃນ 5 ປີຕໍ່ໜ້າ 2026 ຫາ 2030 ໂດຍມີຄຳຂວັນທີ່ວ່າ ເສີມຂະຫຍາຍມູນເຊື້ອປະຕິບັດ, ຍົກສູງຄວາມສາມາດນຳພາຂອງອົງຄະນະພັກ, ສ້າງເສດຖະກິດເອກະລາດເປັນເຈົ້າຕົນເອງ, ນຳພາແຂວງຜົ້ງສາລີຫຼຸດພົ້ນອອກຈາກຄວາມດ້ອຍພັດທະນາເທື່ອລະກ້າວ ແລະ ໄດ້ຜັນຂະຫຍາຍເປັນຄຳຂວັນຂອງແຜນພັດທະນາວ່າ ສ້າງເສດຖະກິດເອກະລາດເປັນເຈົ້າຕົນເອງຢ່າງຕັ້ງໜ້າ, ສຸມໃສ່ພັດທະນາຕາມຫ້າທ່າແຮງປາຍແຫຼມຂອງແຂວງ, ຄຸ້ມຄອງການພັດທະນາເສດຖະກິດສັງຄົມໃຫ້ມີປະສິດທິພາບ, ປະສິດທິຜົນ, ມີຄວາມສົມດຸນຕາມທິດສີຂຽວ ແລະ ຍືນຍົງ. ກອງປະຊຸມຄັ້ງປະຖົມມະດຶກຂອງຄະນະບໍລິຫານງານພັກແຂວງຜົ້ງສາລີສະໄໝທີ 12 ໄດ້ປ່ອນບັດເລືອກຕັ້ງຢ່າງປະຊາທິປະໄຕ ແລະ ເປັນເອກະພາບ, ເລືອກເອົາຄະນະບໍລິຫານງານພັກແຂວງ 35 ສະຫາຍ, ຍິງສາມສະຫາຍ, ເລືອກຕັ້ງເອົາຄະນະປະຈຳພັກແຂວງ 11 ສະຫາຍ, ເລືອກເອົາເລຂາ, ຮອງເລຂາພັກແຂວງ ແລະ ເລືອກຕັ້ງເອົາປະທານ, ຮອງປະທານກວດກາພັກ. ການເຜີຍແຜ່ຄັ້ງນີ້ແມ່ນເພື່ອສ້າງຄວາມເປັນເອກະພາບດ້ານທັດສະນະ ແລະ ແນວທາງການເມືອງ, ຫັນເອົາມະຕິກາຍເປັນແຜນງານ ແລະ ໂຄງການຈັດຕັ້ງປະຕິບັດຕົວຈິງ, ສຸມໃສ່ການພັດທະນາເສດຖະກິດສັງຄົມ ແລະ ແກ້ໄຂຊີວິດການເປັນຢູ່ຂອງປະຊາຊົນໃຫ້ດີຂຶ້ນ ແລະ ເພື່ອເປັນເຂັມທິດທາງການເມືອງໃນການພັດທະນາແຂວງຜົ້ງສາລີ.